ອັນນີ້ຄືທາງລົດເນາະ ນ້ຳມັນຖ້ວມຊ່ວງນີ້ ປະລິມານນ້ຳ ເຫຼັກ ສາຍໄຟ. ຊ່ວງນີ້ກະຂີ່ລົດບໍ່ໄດ້ເນາະ ເພາະວ່ານ້ຳມັນຖ້ວມ ທາງມັນລັດທາງເນາະ ກະອາດຈະຄືປ່າ. ອັນນີ້ກະຄືເສັ້ນທາງຂີ່ເຮືອເນາະ ຂີ່ເຮືອເດ້. ຂີ່ຈັກເນາະ ຂີ່ເຮືອຈັກເນາະ ຂ້າມໄປພຸ້ນເນາະ. ກະອັນນີ້ກະຄືສາຍໄຟຖະໜົນນີ້ ອັນນີ້ຈະເປັນການຣີວິວເນາະ ສະຖານທີ່ບ້ານໂພນສະອາດ ເມືອງສະໜາມໄຊເນາະ. ອັນນີ້ຄືຈຸດຊິຕ່ຳເນາະ ເພາະວ່ານ້ຳມັນໄດ້ຖ້ວມທາງເນາະ. ການສັນຈອນຂອງເຮົາຈະຂີ່ລົດຍົນບໍ່ໄດ້ເນາະ ມັນຈະໃຊ້ແຕ່ເຮືອເນາະ. ປະມານ ເຊິ່ງມັນໄດ້ຖ້ວມເຊິ່ງເຂດຕ່ຳນີ້ເນາະ ປະມານຢູ່ 3 ກິໂລເນາະ 3 ກິໂລແມັດນີ້ແຫຼະ. ຊ່ວງນີ້ກະຝົນຕົກດຸເນາະ ຝົນຕົກດຸເຮັດໃຫ້ປະລິມານຂອງນ້ຳມັນຫຼາຍ. ເຊິ່ງທາງເສັ້ນນີ້ທີ່ຂ້າພະເຈົ້າໄດ້ຖ່າຍໃນຄລິບກ່ອນເນາະ ເມື່ອກ່ອນຊ່ວງປະມານມື້ວັນທີ 21 ເນາະ 21 22 ນີ້ ເສັ້ນທາງໂຕຊ່ວງຫັ້ນມັນຂາດເນາະ ມັນຂາດເພາະວ່າປະລິມານນ້ຳມັນກະ ຊ່ວງຫັ້ນກະສາມາດຂີ່ລົດຜ່ານໄປໄດ້ເນາະ ແຕ່ວ່າຊ່ວງນີ້ກໍຂີ່ໄປບໍ່ໄດ້ເນາະ ເພາະວ່າມັນປະລິມານນ້ຳມັນເລິກຢູ່ເນາະ. ຖ້າທຽບໃສ່ດິນເນາະ ກະປະມານຢູ່ເກືອບ 10 ແມັດເນາະ ມັນເລິກເນາະ. ທ້ອງຟ້າມືດຄຶ້ມຢູ່ ປ້າຍນີ້ເກືອບຫຼຸບເນາະ. ແຮງກວ່າປີກາຍເນາະ ປີນີ້ເນາະ. ວ່າຊິຖ້ວມໜ້າອີ່ຫຼີ. ນີ້ແຫຼະ ຄຳໜຶ່ງ ຄຳນີ້ ທີສອງນີ້ຍັງ ອັນນີ້ຄືຫຼັກໄຟເນາະ ເຂົ້າໄປໃນບ້ານໂພນສະອາດເຮົາເນາະ ກະເປັນປະມານນັ້ນ. ອັນເບື້ອງຫວ່າງນີ້ກັບຫວ່າງນີ້ກະເສັ້ນທາງເນາະ ເສັ້ນທາງ ແຕ່ກ່ອນຂີ່ລົດໄດ້ ແຕ່ວ່າດຽວນີ້ມັນມີນ້ຳ ມັນກະເລີຍຂີ່ເຮືອເອົາ. ອັນນີ້ເປັນການຣີວິວຈຸດທີ່ເສັ້ນທາງເນາະ ເພາະວ່າເສັ້ນທາງເຂົ້າໄປໃນບ້ານໂພນສະອາດແລ້ວແມ່ນບໍ່ສາມາດຂີ່ລົດເຂົ້າໄປໄດ້ເນາະ. ຖ້າຈະໄປກະມີແຕ່ຂີ່ເຮືອເນາະ ຈຶ່ງສາມາດເຂົ້າໄປໃນບ້ານໄດ້ເນາະ. ອັນນີ້ກະນ້ຳຖ້ວມ ຈຸດນັ້ນຈະເປັນໂຄກເປັນໂນນເນາະ ຈຸດນັ້ນ. ນີ້ຈະເປັນພື້ນທີ່ເນາະ ເດ ໂອ້ ເຮົາເດີນທາງມາກະປະມານຢູ່ 10 ປາຍນາທີເນາະ ແຕ່ວ່າບໍ່ທັນຮອດຈຸດໝາຍຂອງເຮົາ ຄືເສັ້ນທາງ ອັນນັ້ນກະຄືຈຸດທີ່ເຮົາຈະໄປເປັນນາເຂົາເນາະ ເພາະວ່າຂ້າພະເຈົ້າໄດ້ຢຸດຄລິບເນາະ ເພາະ ຣີວິວເນາະ. ໄດ້ບໍ່? ເຂົາພະຍາຍາມມອງເນາະ ເຂົາກາງມອງ. ໃກ້ຊິຮອດຈຸດໝາຍທີ່ເຮົາຈະຈອດເຮືອແລ້ວເນາະ. ເບື້ອງນັ້ນຈະເປັນຖະໜົນຫົນທາງເນາະ ເພາະວ່າຂ້າພະເຈົ້າໄດ້ຂີ່ຜ່ານມາທາງນີ້. ຂີ່ມາທາງນີ້ເນາະ ຖະໜົນຫົນທາງ ສາຍໄຟ. ຖ້ວມໜ້າເຂົາແລ້ວ ຂີ່ເຮືອເຫຼັ້ນຫິມະເນາະ ເປັນທາງ ໂຕນີ້ແຕ່ກ່ອນນີ້ນາອັນນັ້ນ ໄອ້ກ້ອນໄຊ ແຕ່ວ່າເນາະ ນີ້ນີ້ ນາຢູ່ພີ້ ພຸ້ນນາກ້ອນໄຊ ຄືວ່າຕອນນັ້ນຄືລາວເຮັດຢູ່ຫວ່າງ ແມ່ນາກ້ອນໄຊປະ ສະແດງວ່າໂຕນີ້ຂອງບັກເສີດເນາະ ບັກເສີດ ບັດແຖວນີ້ເດ້ ຂອງໃຜອັນນີ້? ແຖວນີ້ນາຂອງບັກຕູ້ເດ້ ລາວບໍ່ໄດ້ເຮັດເນາະ ບໍ່ໄດ້ເຮັດ ບັດນາອັນນັ້ນພໍ່ເຖົ້າສຸກ ລາວບໍ່ໄດ້ເຮັດບໍ່? ຄືບໍ່ໄດ້ເຮັດແຕ່ດົນ ມາແຕ່ບ້ານ ຂີ່ເຮືອມາຫາກະຮອດພີ້ ມັນຕົ້ນເພິ່ນຈະເປັນງາມເຕີບຢູ່ດອກເນາະ ເອົາ ບົ້ງກິນຄືກັນບໍ່? ບົ້ງກິນຄືກັນ ບັດຂອງຂ້ອຍຫາກບໍ່ຫຼາຍປານໃດ ປະມານຢູ່ ອັນນັ້ນ 6,000 ຕາແມັດນີ້ນະ 6,000 ຕາແມັດນີ້ຫາກງາມຢູ່ ແຕ່ວ່າງົວເຂົ້າດຸຂະໜາດ ນ້ຳໝາກຈັບມັນຍັງເຂົ້າໄດ້ງົວ ຈັກມັນຫຼາຍຂະໜາດງົວຢູ່ຫັ້ນ ງົວພວກຢູ່ໜອງກອງແດ່ ແລ້ວກະງົວທາງຫັ້ນແດ່ ຫຼົກຫຍ້າແລ້ວມື້ວານນີ້ ຍັງບໍ່ຫຼາຍ ຍັງໜ້ອຍໜຶ່ງ ຈ້າງເດັກນ້ອຍ 5-6-7 ວັນນີ້ແຫຼະ ປູກມັນຫັ້ນ ບໍ່ ຫຼົກຫຍ້າ ທັງອັນນັ້ນ ບໍ່ຄ່ອຍປູກກ່ອນຫັ້ນແຈ້ງປີແລ້ວເດ້ ປະມານເບິ່ງ ສວນພໍ່ເຖົ້າຫັ້ນ ເກືອບ 3 ເຮັກຕາປາຍບໍ່ຈັກ ໂອ້ 2 ເຮັກຕາປາຍ ເກືອບ 3 ບໍ່ຈັກ ຂ້ອຍຢ້ານວ່າ 3 ເພາະວ່າທາງໄມ້ກໍຫຼາຍເຕີບເດ້ ງາມຂະໜາດ ມັນນະງາມເປັນງາມ ຄວາມມັນງາມ ນີ້ມັນເຂົ້າແລ້ວກໍວ່າໜ້າໃຈ ຈົນອັ່ງໝົດ ບຸ້ຍ ຄັນບຸ້ຍມັນເຂົ້າຕຳບຸ້ຍຫັ້ນແຫຼະ ເຂົ້າຕຳບຸ້ຍຫັ້ນແຫຼະ ທົ່ວໝົດລະກະມັນ ລາວບໍ່ທັນດຳຄືກັນເນາະ ຍ່າງໄປເບິ່ງນ້ຳຖ້ວມນາ ອັນນີ້ເສັ້ນທາງທີ່ເຮົາຂີ່ເຮືອມາເມື່ອກີ້ເນາະ. ກຳລັງເຂົ້າ ວ່າກຳລັງເຂົ້າ ບໍ່ທັນຮູບກາ ເບິ່ງນ້ຳມັນຊິຖ້ວມນາແລ້ວເນາະ ບາງທີພີ້ ບາງຄົນກໍດຳແລ້ວ ບາງຄົນກໍບໍ່ທັນດຳເນາະ. ອັນນີ້ກໍຄືທົ່ງນາກຳແພງເນາະ ເດ້ພີ້. ບໍ່ມີລົດທ່ຽວເລີຍ ມີແຕ່ເຮືອ. ອັນນີ້ກໍຄືເສັ້ນທາງເຂົ້າໄປໃນເມືອງເນາະ ເຂົ້າໄປເມືອງສະໜາມໄຊ ໄປອັນແຂວງອັດຕະປື ໄປຈຳປາສັກເນາະ. ກະຊິຂໍຈົບຄລິບພຽງເທົ່ານີ້ເນາະ ກະຂໍຂອບໃຈຫຼາຍໆເນາະ. ອັນນີ້ກໍຄືຈຸດໜຶ່ງຂອງໂພນສະອາດ ເປັນຈຸດທີ່ຕ່ຳເນາະ ເມື່ອມີປະລິມານນ້ຳຝົນຫຼາຍ ຝົນຕົກຫຼາຍ ເຮັດໃຫ້ເກີດມີນ້ຳຖ້ວມຂັງຢູ່ປະມານຢູ່ ຖ້າວ່າມັນບໍ່ຂຶ້ນດຳເນີນຕໍ່ ກໍປະມານຢູ່ 3 ອາທິດຈະບົກເບິດເນາະ. ຖ້າວ່າມັນມີປະລິມານນ້ຳຝົນຕໍ່ເນື່ອງເລີຍ ກໍເກືອບເດືອນໜຶ່ງຈະບົກເນາະ. ຖ້າມັນຖ້ວມນາ ເຂົ້າຈະຕາຍເບິດ. ກະຂໍຈົບຄລິບພຽງເທົ່ານີ້ເນາະ. ປົກກະຕິແລ້ວເສັ້ນທາງນີ້ເຮົາຊິຂີ່ລົດເນາະ ອັນນີ້ເຮົາຍ່າງເອົາ ເພາະວ່າລົດຢູ່ບ້ານຂີ່ບໍ່ໄດ້. ຂອບໃຈຫຼາຍໆເນາະ. ທ້ອງຟ້າກໍມືດຄຶ້ມເນາະ. ຂ້າພະເຈົ້າເດີນທາງນີ້ ບໍ່ຮູ້ວ່າຝົນຊິຕົກຫ້ຳຕອນໃດ.